ໄປທຸກຄົນ ຍັງເວລາ 20 ນາທີ ແຕ່ສາວຕິກຕ້ອງມາຍາມແບບ ຕ້ອງຫາຍໃຈ ຕ້ອງຫາຍໃຈທຸກໆເທື່ອ ກ່ອນຊິໄປຮຽນຂັບລົດຕ້ອງໄດ້ຫາຍໃຈຕະຫຼອດເລີຍ. ນັ້ນແຫຼະ ເພາະວ່າບໍ່ຮູ້ເປັນຫຍັງ ມັນເປັນສະເຕຣສຊີ້ນະ ມັນເປັນກະວົນກະວາຍ ກັງວົນ ຢ້ານ ຢ້ານຈັ່ງຊັ້ນ ຢ້ານຈັ່ງຊີ້. ມື້ວານນີ້ສາວຕິກລອງອັນສະຕາດລົດຜົວ ບໍ່ຮູ້ເປັນຫຍັງ ມືສັ່ນ ຕີນສັ່ນ ຢ້ານ ເພາະວ່າລົດຜົວສາວຕິກເປັນເກຍທຳມະດາ ແຕ່ກໍບໍ່ຮູ້ເປັນຫຍັງ ຢ້ານ. ມານັ່ງຖ້າຢູ່ນີ້ ເພາະວ່າເຂົາບອກຕ້ອງອັນ ເປັນບ້າ. ອາກາດດີໆ ທຸກຄົນ ແຕ່ວ່າບໍ່ຮູ້ກັນຝົນຊິຕົກ. ມື້ນີ້ເຄວິນເພິ່ນມາມີປະຊຸມວ່າຊັ້ນ ປະຊຸມພະນັກງານ ປະຊຸມພະນັກງານຢູ່ບ່ອນເຮັດວຽກວ່າຊັ້ນ. ສາວຕິກຊິຂັບລົດຕັ້ງແຕ່ 10 ໂມງຈົນຮອດ 12 ໂມງແລ້ວ ເຄວິນມີປະຊຸມລະຫວ່າງ 12 ໂມງຫາ 1 ໂມງ ບໍ່ຮູ້ກັນ. ຫຼັງຈາກນັ້ນບໍ່ຮູ້ຊິພາໄປທ່ຽວ. ສາວຕິກຢາກໄປກິນບຸບເຟຮ້ານອາຫານເອເຊຍນະທຸກຄົນ ຢາກໄປກິນ ແຕ່ບໍ່ຮູ້ມື້ໃດຊິມີເວລາ. ມື້ອື່ນວັນພະຫັດກະເດັກນ້ອຍພັກໂຮງຮຽນ ລະມີຕະຫຼອດ ລະມີມານິເຟສຕາຊົງຕະຫຼອດລະ. ມື້ອື່ນລະວັນພະຫັດມີອີກແລ້ວ ກໍຄືທາງໂຮງຮຽນລະເຂົາເຈົ້າແຈ້ງມາ ແຈ້ງມາ ໂອເຄ ລະມື້ວັນພະຫັດລະ ເນື່ອງຈາກມີການປະທ້ວງຫຍັງໆຊີ້ລະ ອັນແບບໂຮງຮຽນລະຊິອັນບໍ່ມີ ມີໂຮງຮຽນແຕ່ບໍ່ມີນາຍຄູວ່າຊັ້ນຊະ ຊິບໍ່ມີອັນສອນ ບໍ່ມີໂປຣແກຣມສອນ ແຕ່ຊິມີ ແຕ່ກໍສາວຕິກກໍບໍ່ຫາລູກໄປດອກ ໄປຫຼິ້ນຊື່ໆ ບໍ່ຫາໄປດອກ ກໍຊິຢູ່ກັບລູກຫັ້ນລະ ມື້ນີ້ລະ ປານນັ້ນ ມື້ອື່ນເນາະ ມື້ອື່ນເປັນວັນພຸດນະ ວັນພຸດ ພະຫັດ ເດັກນ້ອຍ ແບບນີ້ທຸກຄົນຢູ່ຝຣັ່ງເສດ ເຂົ້າວັນຈັນ ອັງຄານ ພັກຜ່ອນມື້ໜຶ່ງ ວັນພຸດພັກຜ່ອນ ພະຫັດ ສຸກ ໄປໂຮງຮຽນ ບໍ່ຄືຢູ່ບ້ານເຮົາ ບ້ານເຮົາລະຫ້າມື້ເລີຍ. ຫັ້ນແຫຼະທຸກຄົນເອີຍ ໄປເບິ່ງຂັບລົດ. ສາວຕິກຊິບໍ່ມີເວລາເຮັດຄລິບວິດີໂອດອກ ບໍ່ແມ່ນບໍ່ມີແລ້ວ ສາວຕິກກໍໃຫ້ກຽດເຂົາ ປະມານຊິ 2 ຊົ່ວໂມງ ສາວຕິກບໍ່ຈັບໂທລະສັບເລີຍເດ້ ຈັບເບິ່ງແຕ່ເວລາອັນ ເພາະວ່າຕ້ອງພັກຜ່ອນໜ້ອຍໜຶ່ງຈັ່ງຊີ້ນະ ພັກຜ່ອນໜ້ອຍໜຶ່ງແລ້ວ ຂັບ 2 ຊົ່ວໂມງກໍຕ້ອງພັກຜ່ອນໜ້ອຍໜຶ່ງ ກໍຫາຍໃຈ ພັກຜ່ອນຫາຍໃຈ ຈົນຫາຍໃຈ. ບາງທີຄົນຄູສອນລະກໍຢຸດສູບຢາ ສາວຕິກກໍຊິເບິ່ງໂມງຈັ່ງຊີ້ ຕ້ອງເບິ່ງແລ້ວ. ກໍນອກນັ້ນກໍບໍ່ຈັບໂທລະສັບເລີຍ 2 ຊົ່ວໂມງຫັ້ນແຫຼະ ເຮົາຕ້ອງເຣສເປັກໜ້ອຍໜຶ່ງ. ໂອ້ຍ ທຸກຄົນ ຍາມໃດຊິຜ່ານ ມື້ນີ້ 2 ຊົ່ວໂມງ. ມື້ນີ້ສາວຕິກຊິຖາມອີກວ່າມື້ໃດວ່າງສຳລັບສາວຕິກແດ່. ອາທິດນີ້ນະ ສາວຕິກສາມາດອີກ ເພາະວ່າອາທິດນີ້ລະຜົວບໍ່ໄດ້ເຮັດວຽກເດ້. ຖ້າມີມື້ໃດຫາສາວຕິກ ສາວຕິກກໍຊິເອົາຊີ້ນະ ເພາະວ່າດຽວວ່າກ້ອງມາລະກໍແມ່ນເດັກນ້ອຍກໍຢູ່ບ້ານຊີ້ນະ ສາວຕິກກໍບໍ່ມີເວລາ ເພາະວ່າວ່າກ້ອງກໍຢາກພາລູກໄປທ່ຽວໃສຊີ້ນະ ທຸກຄົນ ຢາກພາລູກໄປບ່ອນໃດບ່ອນໜຶ່ງຊີ້ນະ ຢາກພາລູກໄປເບິ່ງສວນສັດ ຫຼືວ່າຫຍັງ ໄປຫຼິ້ນໃສກໍໄດ້ ກໍແຄ່ອອກໄປນອກ ກິດຈະກຳເດັກນ້ອຍເຂົາກໍ ເພາະວ່າຖ້າເຂົາບລັອກຢູ່ແຕ່ໃນບ້ານ ເຂົາເສຍເສັ້ນນະທຸກຄົນເນາະ. ຈັກນາທີລະ? 44 ຍັງ 16 ນາທີ. ແລ້ວກໍຊິມາຊາປະມານ 2-3 ນັ້ນແຫຼະ. ສາວຕິກກິນແຕ່ໂອວັນຕິນຮ້ອນຕອນເຊົ້າ ແລ້ວກໍບັດປະມານ 11 ໂມງເຄິ່ງ ແລ້ວທ້ອງຮ້ອງກວາກກວາກກວາກ. ມື້ນັ້ນຄືກັນ ມື້ນັ້ນໄປຮຽນຂັບລົດ ທ້ອງຮ້ອງກວາກກວາກ ຂໍໂທດນາຍຄູ ຫິວ. ເປັນແບບນີ້ທ້ອງຮ້ອງ ແຕ່ມັນປາກບໍ່ຫິວຊີ້ນະທຸກຄົນ ບໍ່ຮູ້ເປັນຫຍັງ ມັນລຶງລະຊີ້ນະ. ກິນເຂົ້າຄາບດຽວທຸກມື້ ຊຸມື້ ມື້ເຊົ້າກິນແຕ່ໂອວັນຕິນ ກິນໂອວັນຕິນ ແລ້ວກໍຕອນສາຍ ແລ້ວກໍປະມານ 3 ໂມງ 3 ໂມງ ຫຼື 2 ໂມງ 2 ໂມງເລີ່ມກິນເຂົ້າ ແລ້ວກໍກິນເຂົ້າແລ້ວ ແລ້ວກໍໄປຮັບລູກ. ຖ້ານາຍຄູ ເບິ່ງສາວຕິກຊິຍ່າງຫາຍໃຈໜ້ອຍໜຶ່ງ. ອັນສາວຕິກເບິ່ງຢູ່ຕິກຕັອກລະ ເຂົາບອກວ່າຫາຍໃຈອັນລົດຄວາມຄຽດນະ. ກັບອັນມີຫຍັງເຂົາຈະບອກອັນນອນບໍ່ຫຼັບນະ ນອນບໍ່ຫຼັບ ເພາະວ່າສາວຕິກເປັນຄົນຖ້າວ່າກາຍເວລາລະນອນບໍ່ຫຼັບລະ ບໍ່ແມ່ນນອນບໍ່ຫຼັບ ນອນກັບລູກຫັ້ນໄປປະມານ 9 ໂມງປະຊີ້ລະ ລູກຫຼັບ ສາວຕິກກໍຫຼັບນຳ ເພາະວ່າລູກສາວດູດນົມແລ້ວ ລະກໍຫຼັບກັບລາວ ລະສາວຕິກກໍຕື່ນ ຮູ້ເມື່ອອີກກໍປະມານ ບາງມື້ກໍ 12 ໂມງ ບາງມື້ກໍ 1 ໂມງ ລະຫຼັງຈາກນັ້ນລະມັນຫຼັບຍາກ ຂະໜາດງ່ວງຊິຕາຍມັນກໍຫຼັບບໍ່ໄດ້ຈັ່ງຊີ້ນະ. ລະກໍເລີຍສາວຕິກມີເຕັກນິກ ມີເຕັກນິກກໍຄືຫຍັງ ຫາຍໃຈເຂົ້າ ນັບຢູ່ໃນໃຈ ນັບຢູ່ໃນໃຈ ໜຶ່ງ ສອງ ສາມ ສີ່ ຫາຍໃຈເຂົ້າ ແລ້ວມັນນັ້ນລະ ເຮົາກັ້ນຫາຍໃຈ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແລ້ວກໍຫາຍໃຈອອກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຈັ່ງຊີ້ນະ. ສະມື້ນັ້ນເຮັດເຮົາເປັນ 10 ຮອບກໍບໍ່ຫຼັບ ປົກກະຕິລະເຮັດແລ້ວກໍຊິຫຼັບເລີຍ ແຕ່ວ່າຄືວ່າມັນຂຶ້ນຢູ່ກັບບາງມື້ ບາງມື້ເຮົາຢູ່ໃນຫົວເຮົາມີຫຼາຍຢ່າງຄິດຈັ່ງຊີ້ນະ. ໂອ້ ເບິ່ງຊິເປັນຈັ່ງໃດທຸກຄົນ ສາວຕິກກໍວຸ່ນວາຍເຫຼືອເກີນ. ຢາກໄດ້ໃບຂັບຂີ່ນະ ຖ້າໄດ້ໃບຂັບຂີ່ແລ້ວກໍ ແຕ່ກໍສາວຕິກສອນ ຮຽນແບບນີ້ກໍປົກກະຕິລາວບອກ ອັນໂຮງຮຽນ ອັນໂອໂຕເອກອນບອກສາວຕິກວ່າ ຊິມີມື້ສອບລະ ປະມານເດືອນ 1 ມັນຊິບໍ່ມີອັນກ່ອນ ມັນຊິບໍ່ມີກ່ອນເດືອນ 1 ວ່າຊັ້ນຊະ ກໍເລີຍບໍ່ເປັນຫຍັງ. ແຕ່ຊິຖາມ 20 ຊົ່ວໂມງທຸກຄົນ 20 ຊົ່ວໂມງ ຖ້າເຮັດໄວກໍ ເຮັດໄວກໍແລ້ວໄວ ແລ້ວໄວ ແຕ່ຕົວເອງບໍ່ໄດ້ຫຍັງ ຈັ່ງຊີ້ນະ ຢ້ານມັນແລ້ວໄວແລ້ວມັນບໍ່ໄດ້ຫຍັງຫັ້ນແຫຼະ. ເພາະວ່າຖ້າສາວຕິກສອບຜ່ານ ຖ້າເຮົາໄດ້ໃບຂັບຂີ່ແລ້ວ ສາວຕິກກໍຊິໄປອັນເຮັດ formation 7 ຊົ່ວໂມງລະ ເຮັດອັນຂັບລົດທຳມະດາຊີ້ນະ. ເພາະວ່າລົດໂອໂຕມາຕິກລະຢູ່ຝຣັ່ງເສດຊອກຍາກ ແລ້ວກໍອີກຢ່າງແພງອີກໂທນ ຊອກຍາກກໍບໍ່ຍາກດອກ ແຕ່ວ່າມັນແພງ. ສ່ວນຫຼາຍແບບອັນເວລາມັນໂປດ ເວລາມັນເພຈັ່ງຊີ້ນະ ເຄື່ອງອີ່ຫຍັງນະມັນຍາກ. ສົມມຸດເຮົາໄປກາລາລົດຈັ່ງຊີ້ລະ ເຂົາບໍ່ມີຈັ່ງຊີ້ນະ ເພາະວ່າມັນ ສ່ວນຫຼາຍເຂົາເຈົ້າຂີ່ແຕ່ລົດເກຍທຳມະດາ. ກະທຳອິດສາວຕິກກະຮຽນຂັບລົດເກຍທຳມະດາທຸກຄົນ ຮຽນລະບັດນີ້ລະມັນແບບຮູ້ສຶກວ່າວຸ່ນວາຍ ຮູ້ສຶກວ່າຍາກ ລະສາວຕິກແບບຕອນນັ້ນທັງເຮັດວຽກໄດ້ລະ ອີກຢ່າງສາວຕິກຈ່າຍ ຈົກເງິນຕົວເອງຈ່າຍນີ້ທຸກຄົນ ຈົກເງິນຕົວເອງຈ່າຍ ລະກະແບບສາວຕິກໝົດເທົ່າໃດວະ 2000 ປາຍພຸ້ນນະ ເກືອບ 3000 ວ່າຕິ ຈົກກະເປົາຕົວເອງໃສ່ລະ. ຫັ້ນແຫຼະ ແລ້ວຊຸນີ້ລະ ສາວຕິກມີເງິນເກັບ ເງິນເກັບອີ່ຫຍັງວະ ເງິນເກັບບໍ່ແມ່ນເງິນອັນ ເງິນສົດ ເງິນເກັບທີ່ເຮົາເຮັດວຽກລະ ຢູ່ພີ້ທີ່ເຮົາເຮັດວຽກລະ ມັນຊິມີນະທຸກຄົນ ມັນຊິມີລະ. ຊຸນີ້ລະ ສາວຕິກໃຊ້ເງິນອັນນີ້ຮຽນ ກໍເລີຍແຄ່ນແດ່ກໍຊິສະບາຍໆ ບໍ່ຄິດຫຼາຍ ບໍ່ຢ້ານບໍ່ຜ່ານ ບໍ່ຜ່ານ. ສາວຕິກຊິປ່ອຍຈອຍ ເວົ້າຫຼາຍດອກ ປ່ອຍຈອຍ ກັດປາກຕົວເອງ ເວົ້າຫຼາຍປ່ອຍຈອຍກໍບໍ່ເຄີຍປ່ອຍ ເພາະວ່າເປັນຄົນທີ່ຄິດຫຼາຍຈັ່ງຊີ້ນະ ຫັ້ນແຫຼະ. ແຕ່ມັນກໍກະວົນກະວາຍ ເວລາຢູ່ທ້ອງຖະໜົນລະຢ້ານ ສຳຄັນສະຕິແທ້ເນາະ ຂັບລົດ. ຜົວສາວຕິກຊິເວົ້າໃຫ້ສາວຕິກຟັງຕະຫຼອດເດ້ ລະເວລາລາວໃຈຮ້ອນ ເວລາລາວຂັບລົດລາວໃຈຮ້ອນ ລາວ ສາວຕິກວ່າ ໂອ້ຍ ໃຈເຢັນໆ ໃຈເຢັນໆ. ລາວວ່າ ເວລາເຈົ້າຂັບລົດເຈົ້າຊິຮູ້ ເພາະວ່າເວລາລາວຂັບລົດລະມີສາວຕິກຢູ່ໃກ້ໆ ສາວຕິກມັກເວົ້າແປບໆໆ ລູກຢູ່ທາງຫຼັງກໍຫຼັບໆ ມັກເວົ້າ. ບາງທີລະຜົວລະບໍ່ໄດ້ຕອບ ລະສາວຕິກລະຮ້າຍ ເວົ້າ 100 ເທື່ອກໍບໍ່ໄດ້ຍິນ ສາວຕິກລະເວົ້າຊີ້ ລາວລະບອກວ່າ ເອົ້າ ລາວລະບອກ ເພາະວ່າຕະຫຼອດລາວລະອະທິບາຍໃຫ້ຟັງ ເວລາເຈົ້າຂັບລົດລະເຈົ້າຫາກຊິເຂົ້າໃຈ ເວລາເຈົ້າເປັນຄົນຂັບ ຈັ່ງຊີ້ນະ. ວຸ່ນວາຍ ແຕ່ກະຫັ້ນກະແມ່ນອີ່ຫຼີ ເວລາຢູ່ຕໍ່ໜ້າລົດລະ ເພາະວ່າທຸກຢ່າງລະມັນອັນຕະລາຍຊີ້ນະທຸກຄົນ ເພາະວ່າບາງທີຮອດບ່ອນສະຕັອບ ຮອດບ່ອນສະຕັອບ ຈັ່ງຊີ້ນະ ສົມມຸດຮອດບ່ອນສະຕັອບ ບາງຄົນເຂົາບໍ່ສະຕັອບ ບາງຄົນເຂົາເບິ່ງແບບເບິ່ງຊື່ໆ ເຮັດຄ່ອຍໆ ຊື່ໆ ແບບສາວຕິກລະ ທີ່ສາວຕິກອັນໄດ້ໃບແດງກໍຄືກັນ ສາວຕິກຫາກໍເຂົ້າໃຈມື້ນັ້ນ ມື້ນັ້ນໄປຮຽນຂັບລົດລະ ສາວຕິກລະເວົ້າໃຫ້ນາຍຄູຟັງວ່າ ອັນຄົນສອນວ່າ ແນ່ບ່ອນນີ້ທີ່ຂ້ອຍຜ່ານໄຟແດງ ເກືອບລ່ວງໄຟແດງ ກໍຄືສາວຕິກເຂົ້າໃຈ ເພາະວ່າປົກກະຕິຕ້ອງເບິ່ງຢູ່ໄກໆ ແຕ່ວ່າສາວຕິກເບິ່ງທາງນັ້ນ ເບິ່ງໄຟແດງຂອງທາງໜ້າ ກໍເລີຍເສຍໃຈ ແຕ່ຫັ້ນແຫຼະ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ແມ່ຍ່າສາວຕິກສອບອັນຫົກເທື່ອຈັ່ງຜ່ານທຸກຄົນ. ແມ່ຍ່າສາວຕິກສອບຫົກ ຄົນຝຣັ່ງ ຂະໜາດຄົນຝຣັ່ງເສດແທ້ໆ ເຂົາກໍສອບອັນຫຼາຍເທື່ອຈັ່ງຜ່ານ ແຕ່ຫາຄົນ ສາວຕິກຊິເອົາ 10 ເທື່ອ ຊິເອົາ 10 ເທື່ອ ແຕ່ບັນຫາຄືແພງ ຊົ່ວໂມງລະ 50 ຢູໂຣ 50 ຢູໂຣທຸກຄົນເອີຍ. ບາງອັນມັນຂຶ້ນອັນລາຄາອັນຂັບລົດຢູ່ຝຣັ່ງເສດ ມັນກໍຂຶ້ນກັບອັນເມືອງເດ້ທຸກຄົນ ບາງເມືອງກໍແພງຮອດ 80 ຢູໂຣອະ. ແຕ່ອັນນີ້ລະໂຮງຮຽນເກົ່າທີ່ສາວຕິກອັນນັ້ນລະທຸກຄົນ ໂຮງຮຽນເກົ່າທີ່ສາວຕິກຢູ່ ຊົ່ວໂມງລະ 50 ແຕ່ອັນນີ້ລະສາວຕິກບໍ່ໄດ້ເຫັນລາຄາເທື່ອ ບໍ່ໄດ້ເຫັນລາຄາຫຍັງ ມີແຕ່ໄປລົມ ແລ້ວກໍເຂົາເຈົ້າລົງທະບຽນສາວຕິກ ແລ້ວກໍໄປຂັບເລີຍ ບໍ່ໄດ້ຮູ້ ບໍ່ໄດ້ລົມເລື່ອງລາຄາ. ແຕ່ສາວຕິກບອກເຂົາວ່າ ໂອເຄ ສາວຕິກມີເງິນອັນ ສາວຕິກມີເງິນອີ່ຫຍັງ ສາວຕິກມີເງິນອັນໂຕນີ້ລະ ເງິນທີ່ສາວຕິກຊິໃຊ້ ເງິນທີ່ສາວຕິກເຮັດວຽກສະສົມ ເງິນໂຕນີ້ທໍ່ນີ້ ສາວຕິກບອກເຂົາແຕ່ທໍ່ນັ້ນ. ແຕ່ພວກເບິ່ງ 20 ຊົ່ວໂມງ 20 ຊົ່ວໂມງ ຖ້າຊົ່ວໂມງລະ 50 ກໍຖືກໄປແລ້ວເນາະ 1,000 ປາຍແລ້ວ ແມ່ນບໍ່? ແລ້ວບັດນີ້ສາວຕິກຕ້ອງມີອີກ ຕ້ອງໄປເຮັດ formation 7 ຊົ່ວໂມງອີກແຫຼະ 7 ຊົ່ວໂມງອີກແລ້ວ ອັນນັ້ນກໍໄດ້ຈ່າຍເງິນອີກປະມານ 500 ສູງສຸດ ເພາະວ່າ 7 ຊົ່ວໂມງ ບາງທີ 7 ຊົ່ວໂມງມັນກໍບໍ່ພໍຊີ້ນະ 7 ຊົ່ວໂມງເຮົາບໍ່ຮູ້ຫຍັງຊີ້ ເພາະວ່າໄປຮຽນກ່ຽວກັບໃສ່ເກຍເລກ 1 ເລກ 2 ເລກ 3 ເລກ 4 ເລກ 5 ເລກ 6 ຊີ້ນະທຸກຄົນ ຮຽນກ່ຽວກັບຢຽບ ຢຽບອີ່ຫຍັງ ພາສາລາວແມ່ນຫຍັງ ຢຽບ ບໍ່ແມ່ນ ມັນມີຄັນເລັ່ງເປດານລະທຸກຄົນ ພາສາຝຣັ່ງເສດເປັນ embrayage ແມ່ນບໍ່? ບໍ່ຮູ້ ມັນຢູ່ລົດເກຍທຳມະດາມີສາມເປດານແມ່ນບໍ່? ມັນມີເບກ ມັນມີຄັນເລັ່ງ ມັນມີເບກ ແລ້ວກໍມັນມີອັນໜຶ່ງຫັ້ນນະທຸກຄົນ ບໍ່ຮູ້ວ່າພາສາລາວເອີ້ນຫຍັງຫັ້ນແຫຼະ. ກໍ 7 ຊົ່ວໂມງນັ້ນກໍໄປຮຽນແຕ່ເຮັດອັນນີ້ຊື່ໆດອກ ເພາະວ່າທຸກຢ່າງ ກົດໝາຍຈະລາຈອນ le code de la route ອີ່ຫຍັງ ມັນທຸກຢ່າງມັນຄືກັນໝົດ ກົດໝາຍຈະລາຈອນຫຍັງ ບໍ່ວ່າຊິເປັນປາໂນ ທຸກຢ່າງມັນຄືກັນໝົດ ຈັ່ງຊີ້ນະ. ກໍເລີຍ 7 ຊົ່ວໂມງນັ້ນ ເຂົາເຈົ້າກໍແຄ່ 7 ຊົ່ວໂມງທີ່ໄປຮຽນ ໄປຮຽນຢຽບຕີນ ປ່ຽນມື ຈັ່ງຊີ້ຊະ ຢຽບຕີນກໍແມ່ນຢຽບຕີນ ເພາະວ່າທຸກໆເວລາທີ່ເຮົາປ່ຽນຕົວເລກເນາະ ສາວຕິກຈື່ນັ້ນ ເຮົາຕ້ອງໄດ້ຢຽບອັນນັ້ນ ຖ້າບໍ່ຢຽບໄປມັນກໍຟົງໆ ມັນກໍບໍ່ໄປ. ສາວຕິກເຄີຍຮຽນປະມານ 7 ຊົ່ວໂມງບໍ 7 ຊົ່ວໂມງ ຫຼືວ່າ 11 ຊົ່ວໂມງບໍ ລືມແລ້ວ. ກໍຕອນທຳອິດລະ ອັນຮຽນຂີ່ຂັບລົດເກຍທຳມະດານີ້ ສາວຕິກເວົ້າກໍເວົ້າໄວແລ້ວນັ້ນ ຈັກ ໂອ້ຍ ຍັງ 8 ນາທີ ສາວຕິກຊິຫາຍໃຈກ່ອນທຸກຄົນ ໄປ ເຈີກັນໃໝ່ຄລິບໜ້າ ເບິ່ງສາວຕິກຊິມີໂອກາດເຮັດຄລິບບໍ່ ຊິບໍ່ມີດອກ ບໍ່ມີດອກ ສາວຕິກເກງໃຈ ເກງໃຈແລ້ວກໍບໍ່ຢາກ ນາຍຄູກໍໃຈດີ ໃຈດີຢູ່ ເຈີກັນສອງມື້ກໍໂອເຄ ກໍຍັງໂອເຄນະ ບໍ່ໄດ້ມີຫຍັງທີ່ບໍ່ພໍໃຈເທື່ອວ່າຊັ້ນ ແຕ່ກໍຊຸດນີ້ຊິພະຍາຍາມແບບບໍ່ເອົາແຕ່ໃຈຕົວເອງ ສຽງລົດໄຟ ໄປທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ.